ການຂໍອະນຸຍາດນຳໃຊ້ແຮງງານຕ່າງປະເທດເຂົ້າມາເຮັດວຽກເກີນ 50 ຄົນ ຕ້ອງກຳນົດລະອຽດ ແລະ ຖືກຕ້ອງ. ວັນທີ 11 ກຸມພາ 2026 ຫ້ອງການກະຊວງແຮງງານ ແລະ ສະຫວັດດີການສັງຄົມ ແຈ້ງການເຖິງບັນດາຫົວໜ່ວຍແຮງງານ ແລະ ໂຄງການລົງທຶນຂອງພາກລັດ ແລະ ພາກທຸລະກິດ ທີ່ໄດ້ຮັບອະນຸຍາດເຄື່ອນໄຫວທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ມີຄວາມຕ້ອງການແຜນນຳໃຊ້ຜູ້ອອກແຮງງານຕ່າງປະເທດຊາບວ່າ ເພື່ອເປັນການດັດສົມມະຫາພາກດ້ານແຮງງານ ລະຫວ່າງຄວາມຕ້ອງການ ແລະ ການສະໜອງແຮງງານ ໃຫ້ສອດຄ່ອງກັບຄວາມຕ້ອງການຂອງຫົວໜ່ວຍແຮງງານ ແລະ ໂຄງການລົງທຶນຂອງພາກລັດ ແລະ ພາກທຸລະກິດພາຍໃນປະເທດ ໃນການສົ່ງເສີມການຂະຫຍາຍຕົວທາງດ້ານເສດຖະກິດພາຍໃນປະເທດໃຫ້ມີຄວາມໝັ້ນຄົງນັ້ນ, ຖ້າຫາກຫົວໜ່ວຍແຮງງານ ແລະ ໂຄງການລົງທຶນຂອງພາກລັດ ແລະ ພາກທຸລະກິດໃດ ເຫັນວ່າມີຄວາມຈຳເປັນ ແລະ ຕ້ອງການແຜນນຳໃຊ້ຜູ້ອອກແຮງງານຕ່າງປະເທດຈຳນວນ 50 ຄົນຂຶ້ນໄປ, ຕ້ອງໄດ້ກຳນົດແຜນຄວາມຕ້ອງການຢ່າງລະອຽດ ແລະ ຊັດເຈນ ກ່ຽວກັບຂໍ້ມູນການຈ້າງງານ ແລະ ສະຫວັດດີການ ໃຫ້ອົງການຄຸ້ມຄອງການຈັດຫາງານ ແລະ ຈັດກອງປະຊຸມປຶກສາຫາລືຮ່ວມກັບຂະແໜງການທີ່ກ່ຽວຂ້ອງ ເພື່ອຄົ້ນຄວ້າພິຈາລະນາຄວາມຈຳເປັນດັ່ງກ່າວ ໃນການວາງແຜນສ້າງ ແລະ ສະໜອງແຮງງານ ໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານຢ່າງຖືກຕ້ອງ ແລະ ທັນສະພາບການ. ສະນັ້ນ, ຈຶ່ງມີຄວາມຈຳເປັນແຈ້ງມາຍັງບັນດາຫົວໜ່ວຍແຮງງານ ແລະ ໂຄງການລົງທຶນຂອງພາກລັດ ແລະ ພາກທຸລະກິດ ທີ່ໄດ້ຮັບອະນຸຍາດເຄື່ອນໄຫວທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການປະກອບເອກະສານແຜນຄວາມຕ້ອງການນຳໃຊ້ຜູ້ອອກແຮງງານຕ່າງປະເທດ ໃຫ້ປະຕິບັດຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງດ້ວຍ. ດັ່ງນັ້ນ, ຈຶ່ງແຈ້ງການມາຍັງທ່ານເພື່ອຊາບ ແລະ ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 11 ກຸມພາ 2026 ເປັນຕົ້ນໄປ.